ປັນຫຍັງ? ໂອ້ຍ ໜ້ອຍດຽວໜຶ່ງ ສະມັດໜຶ່ງ. ໃສ່ຜູ້ໜຶ່ງມັນກໍໃສ່ ເອົາແພນະ ໃສ່ແພ ໜາວ ໜາວ ໜາວນີ້ວ່າ ເອີຍ ຈອບເບິ່ງ ຈອບເບິ່ງສາວບ້ານອຸດົມສຸກກິນເຂົ້າ. ຄົນມັນຊິງາມ ນັ່ງກິນເຂົ້າຢູ່ລ້າໆ ມັນກະງາມ. ອັນນີ້ໃສ່ອັນນີ້ ຄືກັນກັບຄົນເຂົາຊິຮັກ ນັ່ງຢູ່ລ້າໆ ເຂົາກໍຮັກເນາະ ນ້ຳທິບເນາະ. ຖ້າເຂົາບໍ່ຮັກແລ້ວ ແລ່ນນຳສ່ຳໃດເຂົາກໍບໍ່ຮັກ ເພິ່ນວ່າ. ຜູ້ໃດວ່າສາວເມືອງນາກາຍງາມແດ່ ຄອມເມັນມາເບິ່ງ. ໃສ່ໂລດ ໃສ່ແລ້ວມັນກໍເຊົາ ມັນກໍ ໂອ້ ກິນເສັ້ນນີ້ບໍ່ ຈັ່ງງາມຫາ? ກິນເສັ້ນທຸກມື້ແລ້ວຈັ່ງງາມແມ່ນບໍ່? ອ້າວ ຮ້ານນ້ອງນ້ຳທິບເດີ ນີ້ ເພິ່ນຂາຍຕຳ ຂາຍທຸກຢ່າງ. ຈາກໃຈກາງທາງມານີ້ ດຽວເຮົາມາເບິ່ງພີ້. ໂອ້ ຈັກແມັດນີ້ອ້າຍ? 10 ແມັດ. ໂອ້ ເລນດຽວແມ່ນບໍ່? ເລນທາງນີ້ແມ່ນບໍ່ນີ້? ແຕ່ຕົງນັ້ນໄປພຸ້ນອີກແມ່ນບໍ່? ໂອ້ ພີ່ນ້ອງ ນີ້ໆໆ ເພິ່ນກຳລັງເລີ່ມແລ້ວເດີ. ເພິ່ນຈະເລີ່ມຈາກທ່າແຂກເນາະ ເພິ່ນຈະແບ່ງເປັນສອງຕອນເນາະ ຄືຕອນທີໜຶ່ງນີ້ເພິ່ນຈະເອົາຈາກສາມແຍກ ສີ່ແຍກທ່າແຂກ ພີ່ນ້ອງ ໄປຫາສາມແຍກປຸງເບົາ ແລ້ວກະຈະມີອີກຈຸດໜຶ່ງ ຄືຈາກສາມແຍກປຸງເບົາໄປຫາຊາຍແດນຫວຽດນາມເນາະ ເພິ່ນເຮັດເນາະ. ນີ້ຄືທີມງານເພິ່ນກຳລັງວັດແທກຈາກໃຈກາງທາງອອກມາ 20 ແມັດ. ປາດໂທ້ ເອົາ ເລີ່ມແລ້ວພີ່ນ້ອງເອີຍ. ຖືວ່າໃນການເຮັດທາງນີ້ ຕາມກຳນົດເວລາຄື 30 ເດືອນ ແມ່ນບໍ່? 30 ເດືອນ 30 ເດືອນພີ່ນ້ອງ. ເອົາ ອົດໃຈລໍອີກຈັກໜ້ອຍເດີ ເສັ້ນທາງເລກທີ 12 ຕຽມຊິໄດ້ເສັ້ນທາງງາມໆທ່ຽວລະ. ນີ້ເພິ່ນບຸກເບີກເປັນທີ່ຮຽບຮ້ອຍແລ້ວເນາະ ດີໃຈນຳພີ່ນ້ອງ ເສັ້ນທາງເລກທີ 12 ເຮົາ. ອໍ ເຈົ້າ ຄືແຕ່ຟາກນັ້ນໄປພຸ້ນອີກແມ່ນບໍ່? ອັນ ແຍກແທກຟາກນັ້ນອີກຫວາ? ໂອ້ ອັນນີ້ພຽງແຕ່ຟາກດຽວນີ້ ແລ້ວທາງພຸ້ນກໍ 20 ແມັດອີກ. ສຸດຍອດ ສຸດຍອດເນາະ. ເຈົ້າ ເຈົ້າ ເອົາ ໂຊກດີ ໂຊກດີ. ເອົາ ສຸດຍອດເລີຍພີ່ນ້ອງເອີຍ. ເພິ່ນກຳລັງວັດແທກ ເພິ່ນກຳລັງວັດແທກທາງເນາະ. ບ່າວແສງຄຳເດີນທາງໄປນະຄອນພະນົມ ຕອນນີ້ກຳລັງໄປນະຄອນພະນົມ ກໍພໍດີເຫັນທີມງານວັດແທກທາງ ກໍເລີຍອອກມາສຳພາດເພິ່ນຈັກໜ້ອຍໜຶ່ງເນາະ. ສະບາຍດີອ້າຍ ຈາກບ້ານຕຽງຄຳນາກາຍເດີ. ໂອ້ ເພິ່ນກຳລັງເຮັດເນາະ ກຳລັງເຮັດເສັ້ນທາງ. ບໍ່ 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 ເຮົາຢາກມາອັນອັບເດດໃຫ້ພີ່ນ້ອງໄດ້ຮູ້ວ່າເພິ່ນເລີ່ມແລ້ວ ເສັ້ນທາງເລກທີ 12. ເລີ່ມແລ້ວ ຈາກໃຈກາງທາງອອກມາຈັກແມັດກໍ? ຕາມແບບອະເນາະ ຕາມແບບເຈົ້າ ນີ້ຊິກວ້າງ 10 ແມັດ ກວ້າງ 10 ແມັດ. ເຂດຊົນນະບົດ ເຂດຊຸມຊົນເລີຍກໍ 12. ອໍ ຖືວ່າເຂດຊຸມຊົນບ່ອນເປັນຕົວເມືອງເນາະ ເຂດຈຸດສຸມເພິ່ນກໍຊິເຮັດ 12 ແມັດ. ອັນຈາກທາງໄປຈັກແມັດຈັກແມັດ ຂຶ້ນກັບພື້ນທີ່ເນາະ ຄັນມັນອັນເລິກແບບນັ້ນເນາະ ມັນອາດຈະໄປໄກໄດ້ໜ້ອຍໜຶ່ງ. ຂຶ້ນກັບ ເຮົາກໍດຶງຕາມຂອບເຂດເຮົາເຮັດວຽກເລີຍ. ໂອ້ ໂດຍ ເພື່ອອັນປັບຂຶ້ນເນາະ. ເອົາ ຕາມນັ້ນພີ່ນ້ອງ ອັບເດດເສັ້ນທາງ ໄລຍະສັນຍາ 30 ເດືອນ 30 ເດືອນສຳເລັດເນາະ. ຂອບໃຈທາງທີມງານ. ພີ່ນ້ອງ ດຽວປະໃຫ້ນາງອົນກັບລູກຂ້າມໄປໄທກ່ອນ ຢ່າຂ້າມແຮງ. ດຽວເຮົາພາພໍ່ເຖົ້າໄວ້ກິນເຝີຢູ່ນີ້ ພາພໍ່ເຖົ້າມາກິນເຝີກ່ອນ. ພໍ່ເຖົ້າກະບໍ່ເຄີຍຂ້າມໄປນະຄອນພະນົມແບບໄປທ່ຽວຈັກເທື່ອ. ນີ້ຂຶ້ນເລີຍ ກິນເຝີ. ນັ່ງຕົວນີ້ກໍໄດ້ເພາະ ພາພໍ່ເຖົ້າມາກິນເຂົ້າກັນພີ່ນ້ອງ. ໜ້າຮ້ານຢູ່ໃກ້ໆເລີຍ ຮ້ານເພິ່ນໃກ້ແຄມຂອງ ກະສະດວກສະບາຍເນາະ ຂ້າມມາ ຫຼືວ່າຊິຂ້າມໄປກະມາກິນເຂົ້າຢູ່ນີ້ໄດ້. ໂຄງການກັນເຈື່ອນເມືອງທ່າແຂກ ຖືວ່າກະເລີ່ມແລ້ວເນາະພີ່ນ້ອງເນາະ. ເພິ່ນກະຈະເອົາ ເພິ່ນກຳລັງເທຄານ ຈຸດເລີ່ມຕົ້ນນີ້ ເພິ່ນກຳລັງເທຄານ. ຫຼັງຈາກເທຄານຂຶ້ນແລ້ວ ແລ້ວເພິ່ນກໍຈະລຽງຫີນຜານີ້ໃສ່ ແລ້ວກໍເທປູນຍຶດເນາະ. ເພິ່ນກຳລັງເຮັດເລີຍ. ຕອນນີ້ບ່າວຕຽງຄຳຢືນຢູ່ນີ້ ຄືຢູ່ຕໍ່ໜ້າໂຮງແຮມຣິເວີເຣຍ ຢູ່ຕໍ່ໜ້າທ່າດ່ານ ທ່າເຮືອເນາະ ທ່າເຮືອເມືອງທ່າແຂກ ກັບນະຄອນພະນົມ ຈັງຫວັດນະຄອນພະນົມ. ຢູ່ຈຸດນັ້ນນະ ມັນຈະເປັນຈຸດ ເອີ້ນວ່າຈຸດບູຊາພະຍານາກເນາະ ຢູ່ຈຸດນັ້ນ. ຢູ່ຟາກນັ້ນກໍຈະເປັນຝັ່ງນະຄອນພະນົມ. ພໍດີມື້ນີ້ພາພໍ່ເຖົ້າຂ້າມໄປທ່ຽວປະເທດໄທເທື່ອທຳອິດ ກໍເລີຍມີເວລາ ແລະ ມີໂອກາດມາອັບເດດໂຄງການສ້າງກັນເຈື່ອນເມືອງທ່າແຂກ ແຂວງຄຳມ່ວນ. ເພິ່ນກໍກຳລັງເລີ່ມແລ້ວເນາະ ລົດທີ່ເພິ່ນແກ່ຫີນແກ່ຊາຍມາ ແກ່ຫີນຜາ ມາດຳເນີນໂຄງການກັນເຈື່ອນເມືອງທ່າແຂກ. ໄປ ດຽວເຮົາໄປກິນເຂົ້າກ່ອນພີ່ນ້ອງ ກິນເຂົ້າແລ້ວຈັ່ງຂ້າມໄປນະຄອນພະນົມ ເພາະວ່າພໍ່ເຖົ້າກະມີໂອກາດຄັ້ງແລກທີ່ຈະໄດ້ໄປທ່ຽວນະຄອນພະນົມ ທ່ຽວປະເທດໄທເນາະ. ວ່າຈະພາເພິ່ນໄປຄຳຊະໂນດ ເພິ່ນກໍບໍ່ເຄີຍໄປໃສຈັກເທື່ອດອກ ຢູ່ແຕ່ໃນເມືອງລາວ. ແຕ່ວ່າໃນເມືອງລາວນີ້ ສະໄໝກ່ອນເພິ່ນກະໄປຫຼາຍບ່ອນແລ້ວແຫຼະ ຫຼາຍບ່ອນຫຼາຍທີ່ລະ. ເຮົາຊິມາກິນເຂົ້າຢູ່ຮ້ານເຝີ ຮ້ານເຝີເອື້ອຍເລີຍເນາະ ແຕ່ວ່າເລີຍແຕ່ຊື່ ແຕ່ລູກຄ້າເພິ່ນແໜ້ນເຕັມເນາະ ລູກຄ້າເພິ່ນຫຼາຍອີ່ຫຼີ. ນີ້ພີ່ນ້ອງ ຜູ້ໃດເຄີຍກິນແດ່? ອັນນີ້ເພິ່ນຈະເອີ້ນວ່າຕິ່ມຊຳເນາະ ມັນຊິມີຫຼາຍໜ້າ ແຕ່ບ່າວຕຽງກໍບໍ່ເຄີຍກິນຈັກເທື່ອໃດ ເຫັນແຕ່ເພິ່ນຕັ້ງລຽງໆແນວນີ້ເນາະ ຈັກແມ່ນອີ່ຫຍັງ. ດຽວມື້ນີ້ເຮົາຊິມາລອງຊິມເບິ່ງ ມາລອງຊິມລອງກິນເບິ່ງວ່າມັນເປັນຈັ່ງໃດ ແຊບບໍ່. ໄປ ທາງນີ້ກໍທາງ FC ບ່າວຕຽງ ເພິ່ນກໍມາກິນເຂົ້າຮ້ານດຽວກັບບ່າວຕຽງຄຳເນາະ ເພິ່ນກຳລັງກິນເຂົ້າຢູ່. ເປັນໃດພໍ່ ລອງຊິມເບິ່ງດູ ລອງຊິມເບິ່ງດູ ຕິ່ມຊຳ ແຊບບໍ່? ກິນເທື່ອທຳອິດເນາະ. ມັນເປັນແບບຄ້າຍໆກັບແນວກິນຫຼິ້ນ ຄືເຊື່ອວ່າຫຼາຍໆຄົນ ຖ້າວ່າຢູ່ທ່າແຂກນີ້ຊິໄດ້ກິນດຸຢູ່ ແຕ່ຖ້າເຮົານີ້ກໍບໍ່ເຄີຍກິນ ຢູ່ນອກບໍ່ມີ. ອັນໜຶ່ງ 14,000 ກີບ. ເປັນໃດລົດຊາດມັນ? ແຊບ. ມັນເປັນນຸ້ມໆບໍ່ ຫຼືວ່າມັນເປັນຈັ່ງໃດ? ນຸ້ມອ່ອນ. ມັກຢູ່ເນາະ. ເຫັນພໍ່ເຖົ້າມີຄວາມສຸກກໍມີຄວາມສຸກນຳພີ່ນ້ອງ. ຄືພໍ່ແມ່ບ່າວຕຽງກໍເສຍເບິດລະ ທາງໂອນກໍແມ່ເຖົ້າກໍເສຍແລ້ວ ຍັງແຕ່ພໍ່ເຖົ້າ ກໍເລີຍມີໂອກາດກໍພາເພິ່ນໄປຫຼິ້ນໄປທ່ຽວ ໂຕໃດແຊບໆກໍຢາກໃຫ້ໄດ້ກິນ ໃຫ້ໄດ້ຊິມ ລອງເບິ່ງເນາະ. ຫຼາຍຢ່າງ. ບໍ່ເຄີຍກິນອີ່ຫຼີນີ້ເນາະພໍ່ເນາະ. ບໍ່ເຄີຍ ໂອ້ ບໍ່ເຄີຍແທ້. ແຊບຢູ່ເນາະ. ເບິ່ງ ບ່າວຕຽງໃຫ້ລູກເຂີຍຊິມເບິ່ງດູມື້ນີ້. ມື້ນີ້ພໍ່ເຖົ້າກັບລູກເຂີຍມາກິນເຂົ້າປຽກນຳກັນ. ເບິ່ງຊິມເບິ່ງ ໂຕນີ້ເນາະ ພໍ່ເຖົ້າກິນນະເນາະ. ມັນມີຈັກຕອນພໍ່? ມີສາມຕອນ. ອໍ ເພິ່ນຊິມລະ ຊິມກ່ອນແລ້ວ. ເພິ່ນເວົ້າວ່າເປັນແນວກິນຫຼິ້ນ ບໍ່ແມ່ນກິນຫຼິ້ນແລ້ວນີ້ ກິນແຊບອີ່ຫຼີ. ກິນແຊບເດ້. ເບິ່ງຊິມເບິ່ງໂຕນີ້ ຈັກແມ່ນອີ່ຫຍັງ. ໄຂ່ເນາະ ໄຂ່ ໄຂ່ ຄັກ ຄັກອີກແບບ ຄັກໃດ ແຊບຢູ່ ແຊບຢູ່. ນີ້ເພິ່ນເອີ້ນວ່າຕິ່ມຊຳ. ມາແລ້ວ ເຝີເຮົາກໍໄດ້ ເຝີແຊບ. ມາ ເອົາພໍ່ເຖົ້າກິນເລີຍ ກິນແລ້ວຈັ່ງຂ້າມໄປປະເທດໄທ. ເທື່ອແລກພີ່ນ້ອງທີ່ເພິ່ນຂ້າມໄປປະເທດໄທ. ໄປ ທ່ຽວແລກຂອງຕອນແລງ ພາພໍ່ເຖົ້າກັບໄປຄ່ະ ໄປປະເທດໄທເທື່ອທຳອິດເລີຍ. ພາໄປທ່ຽວໄດ໋ນີ້ ບໍ່ແມ່ນໄປກວດ. ເຫັນວ່າຍ່າງກອງເກາະໄປຊີ້ກໍໄປທ່ຽວເດີ ບໍ່ແມ່ນໄປກວດເດີ. ໄປ ຂຶ້ນເລີຍພໍ່. ຄັ້ງແລກທີ່ພາພໍ່ເຖົ້າໄດ້ ພຸ້ນ ລົງທາງພຸ້ນພໍ່ ພຸ້ນ ທາງພຸ້ນ ພຸ້ນ ພຸ້ນ ທາງຫົວເຮືອ. ພາພໍ່ເຖົ້າໄປພີ່ນ້ອງ. ສຳລັບເດັກໆຂ້າມໄປກ່ອນແລ້ວ. ໄປ ເຂົ້າໄປ ເຂົ້າໄປເຮືອ. ນັ່ງລົດ ນັ່ງບໍ່ໄດ້ກໍໄດ້. ຂອບໃຈຫຼາຍໆ. ໃຫ້ເພິ່ນໄປກ່ອນ. ໄປ ຂຶ້ນໄປກ່ອນ. ຢຽບແຜ່ນດິນໄທແລ້ວ ອີ່ພໍ່ກໍໄດ້. ຕອນນີ້ເຂົານ້ອງອົນ ເພິ່ນຖ້າຢູ່ພຸ້ນລະ. ໂອ້ຍ ເບິ່ງເພິ່ນຂຶ້ນເດີ ໄຫວຢູ່ບໍ່? ໄຫວຢູ່ບໍ່? ເບິ່ງກັນ. ຈັບຮາວໃຫ້ເດີພໍ່. ດຶງຕົວນີ້ລະຂຶ້ນ. ຍັງແຂງແຮງຢູ່ ຖືວ່າໄປທ່ຽວໄດ້ຢູ່ຊັ້ນນະ. ເອົາ ພີ່ນ້ອງ ດຽວເຮົາຂຶ້ນໄປເຈີກັນຢູ່ຝັ່ງນັ້ນເລີຍ. ໄທເມີຍໄດ້ຍິນເນາະ. ໄທເມີຍຫຼັກ 20 ໄດ້ຍິນ ຖືກໃຈແຮງ. ແມ່ນ ໄປ ໄປ ຜູ້ເພິ່ນຖ່າຍຢູ່. ພາພໍ່ເຖົ້າຂ້າມມາຮອດແລ້ວ. 250. ໄດ້ມາຈັກເທື່ອແລ້ວຫວ່າງນີ້? ຍ່າງແມ່ນບໍ່? ແຖວນີ້ຕະຫຼາດອິນໂດຈີນ. ຫິ້ວແຕ່ເບຍເນາະ. ເພິ່ນຢາກຊ່ອຍ ເພິ່ນຢາກຊ່ອຍນີ້ ບໍ່ຊ່ອຍຫຍັງເດ້ ຊ່ອຍຫິ້ວເບຍ. ໄປ ແຕ່ເຮົາບັດນີ້ ສະຫວັດດີ ສະບາຍດີ. ໂອ້ຍ ແມ່ນເນາະ ລົດເນາະ ທາງພຸ້ນ. ເຫັນບໍ່? ເພິ່ນກຳລັງເຮັດ ເພິ່ນກຳລັງເຮັດ. ດຽວພາຍຸເຂົ້ານີ້ກໍຊິພັງອີກ ກໍເບິ່ງເດີ ເຂົ້າມື້ນີ້ແຫຼະ. ແລ້ວລະເນາະ ໂອນເນາະ. ສະຫຼຸບ ສະຫຼຸບ ທາດພະນົມ ໄປທາດພະນົມ ເຂົ້າທາດເລນູ ເຂົ້າທາດເລນູ ທາດເລນູ ແລ້ວກໍມາທາດມະຫາໄຊນີ້ ວັດພຸດ. ພໍດີເລີຍ ກັບເຂົ້າບ້ານ. ໄປກົດ ໄປ ໂອເຄ ໂອເຄ ໄປ ບັດນີ້ຕາມແຜນພີ່ນ້ອງ. ພໍ່ເຖົ້າກະຫາກະເຫັນເທື່ອແລກເດ້ນີ້. ດີໃຈ ມີໂອກາດລູກພາມາຫຼິ້ນມາທ່ຽວ. ທາດພະນົມກໍບໍ່ທັນໄດ້ເຫັນເນາະ. ຍັງບໍ່ທັນໄດ້ໄປ. ທາດເລນູແຮງແລ້ວ. ມັນພໍແຕ່ຫຼຽວເຫັນຈອມມັນ. ໄປພີ່ ເບິ່ງລູກໆ ໄປ ສະບາຍດີອ້າຍນ້ຳ. ສະບາຍດີກ້ອງກ່ອນ. ນີ້ອ້າຍໂທນີ້ ເປັນຫຍັງອ້າຍໂທນີ້? ຈັກ ເຈັບຫົວບໍ່? ເຈັບຫົວບໍ່? ເຈັບຫົວ. ຮະ? ໄປ ຄຸນລຸງເພິ່ນຖ້າລະ. ໃສ່ ທົ່ງໄຊພຸ້ນ ທົ່ງໄຊໄປລະ ທົ່ງໄຊພຸ້ນ. ໂອ້ຍ ທົ່ງໄຊນີ້ ຊື້ຫຍັງອີກລະທົ່ງໄຊ? ປັນພໍ່ກິນນຳເດີ. ແມ່ເງິນເບິດໂຕແລ້ວ. ແມ່ຕູດແລ້ວແມ່ນບໍ່? ເບິດແລ້ວ. ພໍແຕ່ຂ້າມມາທາງນີ້ ຈ່າຍຄ່າຢາໝົດແລ້ວ. ໃຊ້ເງິນເປັນອີ່ຫຼີໝໍນີ້. ບໍ່ໃຫ້ ໃຊ້ເປັນທຸກບາດເລີຍ. ໄປ ຂຶ້ນໄປເລີຍ. ວ່າຊິຂໍເງິນນຳເຈົ້າໄປເຕີມເນັດໄດ້ນີ້. ບໍ່ມີແລ້ວບໍ? ເຫຼືອເທົ່ານີ້ຫວາ? ແລ້ວໄປຊັ້ນນະ. ເອົ້າ ໃສ່ເສື້ອ ເອົາມາຕໍ່ຢູ່ຕາ ຢູ່ນີ້. ແນ່ ພາທ່ຽວ ພານຳທ່ຽວເດີນີ້ເດີ. ພາທ່ຽວ ພາທ່ຽວຕະຫຼອດເດ້. ພໍ່ເຖົ້າ ຢາກນັ່ງແຄມເດ້ ເພິ່ນຢາກຖ່າຍຄລິບແຫຼະ ເພິ່ນຢາກຖ່າຍຮູບແຫຼະ. ໂຕລົດຄັນນີ້ຖືວ່າເຫຼືອເຟືອພີ່ນ້ອງ ເຫຼືອເຟືອເລີຍ. ໂອ້ ເພິ່ນຄ່ານຳເຂົ້າ ເພິ່ນຄ່ານຳເຂົ້າເພິ່ນ. ຕອນນີ້ປາຍທາງຂອງພວກເຮົາຄືພະທາດພະນົມນະພີ່ນ້ອງ. ຈາກນີ້ໄປກໍປະມານເທົ່າໃດ 25 ຫຼັກບໍ? 52 ຫຼັກ. ໂອ້ຍ ຊື້ເລກກໍຄັນປີ້ນກັບນີ້ຖືກຕ້ອງເລີຍໄດ໋ນີ້ເດ້. ແມ່ນ ໄປໆ ພີ່ນ້ອງ ປາຍທາງຂອງພວກເຮົາ ພະທາດພະນົມ. ພໍ່ເຖົ້ານີ້ຄັ້ງແລກເລີຍແຫຼະທີ່ໄດ້ໄປເນາະ ກໍບໍ່ເຄີຍຂ້າມມາປະເທດໄທຈັກເທື່ອ. ໄປແອ່ວເພິ່ນມາ ໄປໆໆໆ ວ່າຊັ້ນ ເພິ່ນກໍມານຳພວກເຮົາພີ່ນ້ອງ. ທາງຝັ່ງນັ້ນກໍຊິເປັນເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ. ແນມໄປຝັ່ງນັ້ນກໍຈະເຫັນແຕ່ພູເຂົາ. ຈັກມື້ໃດເພິ່ນຊິຂ້າມໄປຫາເຮົານີ້. ນີ້ຍັງລໍຖ້າເພິ່ນຢູ່. ອີກບໍ່ດົນ ອີກບໍ່ດົນ ອີກບໍ່ດົນເນາະ ອີກບໍ່ດົນກ່ອນ. ບໍ່ຕ້ອມມາຈັ່ງມ່ວນ. ແມ່ນ ຖ້າບໍ່ຕ້ອມມານີ້ ວ້າຍ ດົນຕີບັນເລງຢູ່ກາງທົ່ງນັ້ນແຫຼະ. ເຮົາໄປຍ່າງບາບີຄິວກິນຢູ່ກາງທົ່ງນາສາວຈ້ອຍພຸ້ນລະ ຢູ່ຂ້າງບ້ານເພິ່ນພີ່ນ້ອງເອີຍ ຄັກແຮງ. ຜູ້ໃດເກີດວັນຈັນ ແຊບຄັກອີກ ນ້ອງນາງບອກແຊບຫຼາຍ. ໂອ້ ແຊບຫຼາຍ ລ້ານເປີເຊັນ. ປາໂທ້ ໃຫ້ລ້ານເປີເຊັນພຸ້ນນະ. ປ້ອນຫ້າຄຳອີ່ມຊ້ຳ. ຍັງວ່າລະເພິ່ນນັ້ນ ເຫັນນັ້ນຄຸນລຸງເພິ່ນຖ່າຍຮູບສົ່ງ ປາດໂທ້ ຜູ້ໃດກໍຍິ້ມເປີຍໆ ຖືກໃຈແຮງ. ປາດໂທ້ ນັ່ງຄົນລະບ່ອນເລີຍເນາະ ສາມໄອ້ນ້ອງທາງຫຼັງຫວາ? ໂອ້ ເພິ່ນຢູ່ພີ້ບໍ? ຄັກບໍ່ລູກ? ແຊບບໍ່? ໂອ້ ແຊບແຮງ. ຄຸນລຸງທາຕີໄປຖືກໃຈແຮງເນາະ. ມາທ່ຽວກ່ອນນະ ເພິ່ນບໍ່ໄດ້ໄປ ບໍ່ໄດ້ມາເດ້. ເຫັນແລ້ວ ຈົ່ມຄິດຮອດນະ. ປຕທ ແວະຕະຫຼອດ ແລ້ວກໍບໍ່ຕ້ອມ ຄັນໄດ້ມາແຖວນີ້. ໄປເຕີມເນັດ. ໂອ້ ປັບປຸງ ປັບປຸງອີກລະທາງນີ້ເນາະ. ເຂົາກຳລັງປັບປຸງທຸກສາຍ ທາງອອກໄປສະກົນກັບເຮັດຄືກັນ. ຈັກປີແລ້ວເພິ່ນອັນນີ້? ຮອດບໍ່ 5 ປີ? ຖະໜົນ ຖະໜົນນີ້. ໂອ້ຍ ກາຍ 5 ປີແລ້ວ. ອັນນີ້ຖືວ່າບໍ່ມີຂູດອອກເນາະ ມີແຕ່ລາດຢາງເພີ່ມເລີຍ. ແມ່ນ. ໜາຂຶ້ນໄປຊັກໄຊ ຖົມໄປເລື້ອຍ ຖົມໄປເລື້ອຍໆເລີຍ. ແປວ່າໜ້າ ເພິ່ນຊິສັງເກດໜ້າທາງເບິດຄຸນນະພາບແລ້ວເຮັດໃໝ່ເລີຍເນາະ. ແມ່ນ. ອໍ ບໍ່ໄດ້ຖ່າຍ ມັນເປັນຂຸມເດ້ພີ່ນ້ອງເອີຍ ແບບໜ້າທາງ ຫຼາຍໆ ມັນມີແວວປະຫຼາຍໆ ກໍເຮັດໃໝ່ນະ. ອ້າຍຢາກໄດ້ແຕ່ທາງແບບລາດຢາງນີ້ນະ ມັນຈະບໍ່ກິນຢາງ. ຖ້າຄອນກຣີດນີ້ ກິນຢາງ ກິນຢາງແຮງເນາະ. ແມ່ນ. ເບຣກໄດ້ນີ້ ໂອ້ ໝົດໄປຄືນເປັນມິນແລ້ວ. ສາເຫດທີ່ເພິ່ນນັ້ນເຮັດລາດຢາງເນາະ ມັນກໍມີຈຸດດີຈຸດເສຍ. ຕອນນີ້ເດີນທາງໄປທາດພະນົມ. ທາງທີ່ໄປນານີ້ ທາງໄປນາມີແຕ່ລາດຄອນກຣີດນະ. ເທຄອນກຣີດນີ້ແບບນີ້ ເທຄອນກຣີດ. ທາງ ຂະໜາດກໍຊິປະມານ 2-3 ເມັດ 2 ເມັດປາຍເນາະ. ແຕ່ທາງຊອກນີ້ເຂົ້າໄປຫາທົ່ງນອກທົ່ງນານີ້ ເທຄອນກຣີດເບິດ. ບໍ່ໄດ້ລາດຢາງ. ສ່ວນ ສ່ວນໃຫຍ່ກໍມີແຕ່ລົດບັນທຸກຂົນເຂົ້າຂົນຫຍັງກັນເນາະ. ລົດປິກອັບກໍມີແຫຼະ ປິກອັບກໍໄປ ລົດຂົນເຂົ້າ ລົດ 10 ລໍ້ ລົດ 6 ລໍ້ນັ້ນແຫຼະ. ພໍ່ເຖົ້າເບິ່ງເສັ້ນທາງບ້ານເພິ່ນບໍ? ເສັ້ນທາງບ້ານເພິ່ນ ທຽບເສັ້ນທາງບ້ານເຮົາກໍສ່ຳກັນ. ເອົາ ອີກອັນນ່າ ອີກ 30 ເດືອນ ອີກ 30 ເດືອນແຫຼະ ທ່າແຂກກໍຊິງ່າຍຄືກັນລະ ກໍໄດ້ທັງບໍລິສັດທາງຝັ່ງໄທ ໄດ້ແຕ່ທາງສ່ວນທ່າແຂກມານີ້ແຫຼະ ທາງບ້ານ ໂອ້ ເບິ່ງເພິ່ນເລົ່າ ເພິ່ນມາ ເພິ່ນເຄີຍມານະຄອນພະນົມ ມາລະຂ້າມມາຢູ່ດອນຂຽວ ມາໃສ່ດອນນາຫົງບໍ? ດອນນາແກ້ວ ນາແກ້ວເນາະ ດອນນາຫົງ ດອນນາແກ້ວນັ້ນແຫຼະ ແຖວນີ້ແຫຼະ. ຂ້າມມາຂາຍນ້ຳເຜິ້ງ ຂ້າມມາຂາຍນ້ຳເຜິ້ງ ແຕ່ປີ 1983. ຕຳຫຼວດຊິຈັບແຫຼະ ເອົານ້ຳເຜິ້ງໄປໃຫ້ເຂົາ 4-5 ລິດ ເຂົາກໍຢ້ານ ເຂົາຊິເອົາ ເຂົາວ່າຊິເອົາໄປສູນນາໂພນີ້ກໍ ໂອ້ ສູນນາໂພ. ພໍ່ເຄີຍເຫັນສູນນາໂພຍັງ? ພໍ່ກໍວ່າ ໂອ້ຍ ຂໍນຳວ່າ ແລ້ວວ່າ ເຄີຍເຫັນສູນນາໂພບໍ່? ບໍ່ ບໍ່ເຫັນ. ດຽວຂັບລົດຜ່ານໄປ ຈະພາເບິ່ງໝ່ອງທີ່ເຈົ້າຊິໂດນຈັບມາຢູ່ ຢູ່ໃກ້ໆກັບຣີສອດເລີຍ. ໂອ້ ຢູ່ອັນໃກ້ຣີສອດອັນພີ້ຫັ້ນຫວາ? ຕົງຂ້າມເລີຍ ຕົງຂ້າມທາງ. ໂອ້ ແລ້ວນີ້ກໍຍ້າຍແລ້ວ ກໍເລີກເມືອມ້າງ ເມື່ອກ່ອນເນາະ ເປັນສູນອົບພະຍົບເມື່ອກ່ອນ ສູນນາໂພ. ໄດ້ຍິນແຕ່ເພິ່ນວ່າໃດ ໄດ້ຍິນແຕ່ເພິ່ນວ່າສູນນາໂພ ນາໂພ. ເພິ່ນພານິດໄດ້ມາຕ້ອນເຈົ້ານາຍ ໄປເບິ່ງໄດ້ຢູ່ເນາະ ມັນຍັງມີຮ່ອງຮອຍຢູ່ເນາະ. ບໍ່ມີ ບໍ່ມີແລ້ວເນາະ. ເຂົາເຮັດເປັນໃໝ່ໝ່ອງເພາະພັນພືດແບບ ເພາະພັນໄມ້ ໜ່ວຍເພາະພັນໄມ້. ພັດທະນາເປັນແບບແນວໃໝ່ແລ້ວ. ແຕ່ກ່ອນນີ້ ໂອ້ຍ ສະໄໝອ້າຍເປັນໜຸ່ມນັກສ່ຳນ້ອຍ ໄປຫາທ່ຽວແຫຼະ ສາວຫຼາຍເຕັມ. ສູນນາໂພ ໄປມາກໍຈຳກັດເດ້. ຊິມີຫຼາຍຄົນຢູ່ດອກ ໄດ້ຮູ້ຈັກສູນນາໂພ ຫຼາຍລ້ານຄົນແລ້ວແຫຼະ ຄົນລາວທີ່ອົບພະຍົບໄປຢູ່ຕ່າງປະເທດ. ຍ້ອນສູນນາໂພນີ້ແຫຼະ ເອົາຂອງໄປຂາຍ. ຄົນມາເນາະ ມາຢູ່ສູນນັ້ນ ກ່ອນຊິໄປຢູ່ປະເທດທີສາມລະແມ່ນມາຢູ່ຫັ້ນແມ່ນບໍ່? ແມ່ນ ຫີນເກັດຫັ້ນນະ. ຕົວນີ້ຕົວເກົ່າແມ່ນບໍ່? ອັນນີ້ຕົວເກົ່າ ຕົວນີ້ຕົວ ຫີນເກັດ ແລ້ວກໍບົດ ໂອ້ ແໜ້ນຕຶກ ໜາ ທີ່ນີ້ໜາຄັກ. ໂອ້ ທັງຍາກແລ້ວບັດນີ້ ອອກຈາກງິ້ວພຸ້ນນີ້ບັດນີ້. ແມ່ນໆ ພຸ້ນເນາະ ຈົນຢາກພຽງຫົວເຂົ່າພຸ້ນເນາະ. ພຸ້ນນະ ຈົນເຄິ່ງລໍ້. ປາດໂທ້ ເກືອບເຄິ່ງລໍ້. ໜາສ່ຳໃດເອົາ ຂັບເຂົ້າໄປບັດນີ້ ເອົາໜາສ່ຳໃດ. ເສັ້ນທາງຈາກນະຄອນພະນົມໄປຫາອຳເພີທາດພະນົມ. ຢູ່ນະຄອນນີ້ເພິ່ນເອີ້ນວ່າອັນ ອຳເພີເມືອງບໍ? ອຳເພີເມືອງ ຈັງຫວັດນະຄອນພະນົມ. ຈັງຫວັດນະຄອນພະນົມ. ເມືອງເອີ້ນຈັງຫວັດ. ສາມແຍກໄປອັນນັ້ນ ຈັງຫວັດຫຍັງເກາະໂຕນະ? ມຸກດາຫານ. ບໍ່ ໄປທາງພຸ້ນ ລ້ຽວຂວາ ໄປສະກົນ ສະກົນ ໄປນາແກ ໄປເລນູ. ຖ້າຢາກໄປເລນູກໍຄືຕ້ອງລ້ຽວຂວາເນາະ. ບັດນີ້ເຮົາມຸ່ງໜ້າໄປທາດພະນົມ. ໂອ້ຍ ຊິໄດ້ເຂົ້າໄປກາບໄດ້ຢູ່ບໍ່? ຝົນລິນແຍ່ໆນັ້ນ. ອີກ 10 ໂລເນາະບັດນີ້ເນາະ ໂດຍປະມານ. ມາ ດຽວເຮົາໄປກາບພະທາດພະນົມກັນພີ່ນ້ອງ. ພາພໍ່ເຖົ້າມາກາບເປັນຄັ້ງທຳອິດເນາະ ທີ່ຄອບຄົວພວກເຮົາໄດ້ພາພໍ່ເຖົ້າມາກາບພະທາດພະນົມ ມາກາບທາດພະນົມ. ນີ້ ຖ່າຍແນ່ ຖ່າຍຮູບຂຽນໃຫ້ແນ່. ລົງຊື່ ກໍຂຽນ ຂຽນຊື່ເຈົ້າຂອງໃສ່ນີ້ ຕໍ່ລູກຕໍ່ຫຼານນີ້ ເອົາ ຂຽນເປັນຕົວໄທບໍ່? ໂຕລາວນັ້ນລະ ຂຽນໂຕລາວນັ້ນລະ. ພໍ່ກໍຕົງຊື່ງາມຄືກັນ ລົງຈາລຶກຊື່ສຽງໄວ້ ເອົາໄປອ້ອມພະທາດພະນົມເດ້ນີ້. ໂອ້ ແມ່ນບໍ່? ເອົາໄປອ້ອມພະທາດພະນົມເດ້ ບໍ່ໄດ້ທຳມະດາເດ້ນີ້. ໂອ້ຍ ດຽວຂຽນກ່ອນ ຕ້ອງໃສ່ຂຽນແລ້ວວະ ແມ່ເດີ ຂຽນແລ້ວ ນ້ອງນາທີເພິ່ນກໍຂຽນເປັນໃດ໋ ຊື່ເພິ່ນໃດ໋ ວ່າ ເພິ່ນຂຽນຊື່ເພິ່ນເອງເປັນຢູ່. ເອົາມາ ມາຂຽນ ເອີ ພໍ່ກໍຂຽນງາມ ມາ ໂອເຄ ເອົາ ບ່າວຕຽງ ຂຽນຕໍ່ເລີຍ. ຝາກຊື່ຝາກສຽງໄວ້ພີ່ນ້ອງເອີຍ. ແມ່ນ ອ້ອມພະທາດໄດ໋ນີ້ ເພິ່ນກໍຊິແຫ່ສາມຮອບແລ້ວກໍອ້ອມພະທາດ. ເອີ ຝາກຊື່ຝາກສຽງໄວ້ກັບອົງພະທາດ ທາດພະນົມ. ອາດຊິຂຽນບັດ ດຽວມາເບິ່ງ. ທໍທົ່ງແມ່ນບໍ່? ແມ່ນ. ເຮົາມາຝາກຊື່ຝາກສຽງໄວ້ ເພິ່ນຊິເອົາໄປລ້ອມອົງພະທາດພະນົມ. ຂຽນແລ້ວບໍ່ອ້າຍ ທົ່ງໂຕນີ້? ໂອ້ ດຽວຝົນຕົກລະ ໄປຕາກຝົນຢູ່ບໍ່ສະບາຍ. ຝົນຕົກແລ້ວ ມາມື້ນີ້ຝົນກໍຕົກພີ່ນ້ອງ. ເອງແດ່ເດີ. ໂຕໜັງສືບໍ່ເນັ້ນງາມ ເນັ້ນແລ້ວ. ນ້ອງນ້ຳມາຂຽນ ນາທີມາຂຽນ ນາທີມາຂຽນຊື່ຕົວເອງ ມາຂຽນຊື່ຕົວເອງ ຂຽນຊື່ຕົວເອງດຽວນີ້. ມາພີ້ ມາພີ້ ເຂົ້າມາພີ້ ພໍ່ເຖົ້າເມື່ອຍ. ຂຽນຊື່ຕົວເອງເປັນບໍ່? ນີ້ໆໆ ທ້າວນາທີ ນີ້ຂຽນຢູ່ລຸ່ມນີ້ ຫຍັບລົງມາ. ໂຕໃຫຍ່ແທ້. ເອີຍ ກໍຢ່າລູກເນາະ ງາມແລ້ວ ງາມແລ້ວ ຢ່າລູກ ໃຫ້ລູກເຮັດເອງ. ມັນບໍ່ມີບ່ອນຂຽນ ທ້າວ ຈ້ຳເມັດເອົາກໍໄດ້ນີ້ ຈ້ຳເມັດກໍໄດ້ລູກ. ເອີ ນະ ບາດນີ້ຕົວນໍ ໃຫ້ລູກຂຽນເອງ ໃຫ້ລູກຂຽນເອງ. ງາມຫຼາຍ ໂອ້ ງາມແທ້ວະ ງາມແທ້ ງາມແທ້ນໍ. ໂອເຄ ສະລະອີໃສ່ເລີຍ ເກັ່ງຫຼາຍ ນີ້ໄດ້ແລ້ວບາດນີ້. ໄປ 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 ໄປກາບບາດນີ້ ໄປກາບ ໄປກາບພະທາດໄປ. ໂອ້ ທີ່ຜ່ານມາມີແຕ່ທຳເພື່ອແຫ້ມຂາໄດ້ແລ້ວກໍປິດໄປ ໄປ ໄປເອົາດອກໄມ້. ເອົານີ້ ໄປລູກ ຄຸນລຸງໄປລະ ໄປພໍ່ ໄປເອົາດອກໄມ້. ໂຕໂຍຕ້າສີແດງ ຖ່າຍລວມເດັກໄດ້ເດີຄັບອ້າຍ ລວມເບິດທຸກຄົນເລີຍ. ໄປເອົາ ເອົາເລີຍ ເອົາດອກໄມ້ກ່ອນ. ດອກໄມ້ຄືເທົ່າໃດ? ແລ້ວແຕ່ສະພາບ ຈັກຄົນ? ເອົາລົງຕູ້ເລີຍເດີຈ້າ ເອົາລົງຕູ້ ເອົາເລີຍພໍ່ ກໍມີແຕ່ເທົ່ານີ້ແຫຼະ. ອ້າຍເອົາບໍ່? ເອົາໄປ ກາບນີ້ ດອກໄມ້ນີ້ເອົາບໍ່? ບໍ່ ບໍ່ ເອີ ລູກບໍ່ເອົາ. ຄືການບູຊານີ້ກະແລ້ວແຕ່ສັດທາເນາະພີ່ນ້ອງເນາະ ໃນການບູຊາດອກໄມ້ຢູ່ພະທາດພະນົມກະແລ້ວແຕ່ສັດທາທີ່ຈະບູຊາເນາະ ແລ້ວກະເອົາດອກໄມ້ນີ້ກະໄປກາບອົງພະທາດ. ໄປ ໄປ ຄ່ອຍໆ ລູກ ຄ່ອຍໆ ມາ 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 ບຸນມາຮອດແລ້ວ ບຸນມາຮອດແລ້ວ ໄປ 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 ໄປ. ບຸນຮອດຍອດເຖິງໄດ໋ພີ່ນ້ອງ ໄດ້ມາພ້ອມໜ້າພ້ອມຕາທັງຄອບຄົວມື້ນີ້ ກະມີທັງພໍ່ເຖົ້ານຳມາ. ໃຫ້ທຸກທ່ານ ເຈົ້າຂອງທີ່ເດີນທາງມາຈາກທຸກຈັງຫວັດ ຂໍໃຫ້ເດີນທາງໂດຍ ລູກໆ ກໍມາກາບໄຫວ້ອົງພະທາດພະນົມເນາະ ຕັ້ງສະຫງ່າງາມເລີຍພີ່ນ້ອງ. ໂອ້ຍ ຊິມີບຸນໄດ້ເຂົ້າໄປທາງໃນຫຼືບໍ່ເນາະ? ພີ່ນ້ອງເຮົາຫຼັ່ງໄຫຼກັນມາກາບໄຫວ້ຂໍພອນພະທາດ. ມື້ນີ້ຝົນຕົກພີ່ນ້ອງເອີຍ. ລະວັງສະຫຼາດເດີ. ທີ່ເດີນທາງມາຈາກຫຼາຍຈັງຫວັດ ແລ້ວກໍຮ່ວມໃນການທຳບຸນຖວາຍພະທາດພະນົມ ເຮົາກາບໄຫວ້ຂໍພອນພະທາດນະຄັບ ແລ້ວກໍຮ່ວມໃນການທຳບຸນ ກໍແລ້ວແຕ່ສັດທານະຄັບ ພະທາດປົກປັກ ຄືຜູ້ໃດກໍແລ້ວແຕ່ເນາະ ມາພະທາດພະນົມນີ້ກໍແລ້ວແຕ່ສັດທາເລີຍພີ່ນ້ອງ ໃນການມາເຮັດບຸນເຮັດທານ ບຸນສິນກິນທານຢູ່ນີ້. ຄືມື່ນແທ້ລະຂ້ອຍນີ້ເດີ ຝົນຕົກພີ່ນ້ອງ. ອົງພະທາດ ໂອ້ຍ ງາມ ເປັນບຸນກຸສົນ. ໂດຍ ໄປ ມື່ນ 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 ໄປ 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 ໄປ. ຮອບແລ້ວເຮີ້ຍ. ໄປ ໄອ້ນ້ຳ ສາທຸຊະ ບັດນີ້ອະທິຖານ. ເດ້ ຄຳອະທິຖານກໍມີເດ້ ເດ້. ປ້ອນລຸງຕູເລີຍ ປ້ອນລຸງຕູເຖິງຢູ່ດອກ ປ້ອນເລີຍ ເຖິງບໍ່? ບໍ່ແມ່ນລູກ ຫູດຳໆ ລູກ ເຖິງບໍ່? ເອີ ປ້ອນເລີຍ ເອີ ຈັ່ງສູງ ປ້ອນເຖິງບໍ່? ເຖິງ. ຮອບດຽວບໍ່? ເດີນຮອບພະທາດຕ້ອງສາມຮອບ. ເອົາດອກໄມ້ໄປ ໄດ້ ໄປເທົ່ານີ້ໄປ ປວດແຂ້ງປວດຂາກະ ຖືວ່າຄົບສາມຮອບແລ້ວເນາະພີ່ນ້ອງ ກັບການມາກາບໄຫວ້ອົງພະທາດພະນົມ ດີໃຈຫຼາຍທີ່ໄດ້ມາຄັ້ງນີ້ເນາະ. ຕ້ອງຂໍຂອບໃຈທາງຄຸນລຸງທາຕີນຳ. ເກີດປີຫຍັງ? ອີພໍ່ປີວອກຫວາ? ໂອ້ ຍັນສ່ຽວດຽວກັບອັນນ່າ ອັນພໍ່ຕູ້ຫຍັງເກາະ ເພິ່ນເຄີຍຖ່າຍຄລິບຫັ້ນນະ ເພິ່ນໄດ້ 12 ເມຍຫະ. ປີຂານ ຂານບໍ່? ປີຂານ. ທາງໂຮງຮຽນເພິ່ນພານ້ອງໆນັກຮຽນມາທັດສະນະ. ໄປ. ເຮົາອອກໄປຕໍ່. ບໍ່ຂ້າມມ້າລາຍພຸ້ນໃດ໋ເພິ່ນນະ. ມາກາບພະທາດພະນົມ ຂ້າມມາໄດ້ໄໝ? ຂ້າມມາກ່ອນນະ ນີ້ ໂອ້ນ ເພິ່ນຊິ ໂອ້ຍ ອັນໃດ ມັນຮູ້ຂ້າມຢູ່ດອກ ອ້າຍໂທນີ້ນັ້ນ ໄປ ໄປພາໂລດ. ຖ້າອ້າຍໂທນີ້ກ່ອນ ອ້າຍໂທນີ້ກຽມ. ດຽວໄປພະທາດເລນູຕໍ່ເລີຍ. ໄປ. ເອົາ ພີ່ນ້ອງເອີຍ ກະມື້ນີ້ກໍຕ້ອງຂໍຂອບພະຄຸນຄຸນລຸງທາຕີຫຼາຍໆເນາະ ທີ່ພາຄອບຄົວຂອງພວກເຮົາມາທ່ຽວນະຄອນພະນົມເນາະ ກະໄປກາບໄຫວ້ອົງພະທາດເນາະ. ເພາະວ່າເປັນຫຍັງຈັ່ງພາມາທ່ຽວ ຄືລູກໆນີ້ມັກເລາະຫ້າງຢູ່ແລ້ວເນາະ ແຕ່ວ່າພໍດີພໍ່ເຖົ້າເພິ່ນກະບໍ່ເຄີຍມາປະເທດໄທຈັກເທື່ອເນາະ ເປັນເທື່ອທຳອິດທີ່ເພິ່ນໄດ້ຂ້າມມາ ກໍເລີຍພາເພິ່ນມາກາບມາໄຫວ້ເນາະ. ດຽວເຮົາໄປຖາມຄວາມຮູ້ສຶກເພິ່ນຢູ່ໃນລົດ ແລ້ວກະເປັນອັນຈົບຄລິບໃນຄລິບນີ້ເນາະ. ໄປ. ມາລູກ. ເອີນາ ຮະ ພາລູກໄປເຂົ້າຫ້ອງນ້ຳ ຢູ່ໃສ? ນີ້ ຂຶ້ນເລີຍເດ້. ໄປ ເປັນຈັ່ງໃດພໍ່ເຖົ້າ ມາເທື່ອທຳອິດຢູ່ນີ້ ໄດ້ຍິນ ໄດ້ເຄີຍ ມີແຕ່ເຄີຍຍິນເນາະ. ເອີ ຍິນ ຢູ່ນອກພຸ້ນ ທາງໜອງບົກ ພໍໄດ້ຫຼຽວເຫັນແຕ່ຈອມທາດ ພໍແຕ່ຫຼຽວເຫັນ ບໍ່ໄດ້ມາຮອດຈັກເທື່ອ. ນີ້ກໍດີໃຈຫຼາຍ ທີ່ວ່າລູກພາມາຫຼິ້ນມາທ່ຽວຮອດ ນັ້ນແຫຼະຜູ້ພາມາ ທັງຄຸນລຸງທາຕີ ພີ່ທາຕີ. ຂອບອົກຂອບໃຈນຳຫຼາຍໆ ໄດ້ມີໂອກາດໄດ້ມາມື້ນີ້ ຍັງຊິໄດ້ໂຊກັນເບິດແລງພຸ້ນແຫຼະເນາະ. ເອີ ຍັງຊິໄປຄຳຊະໂນດອີກ. ເອົາ ພີ່ນ້ອງ ດຽວເຮົາເດີນທາງຕໍ່ເນາະ. ສຳລັບ EP ນີ້ ບ່າວຕຽງຄຳຂໍຈົບໄວ້ສ່ຳນີ້ກ່ອນເດີ. ໄວ້ໂອກາດໜ້າພໍ້ກັນ. ສຳບາຍດີ.